ບາຍດີ ສະບາຍດີເນາະ. ມື້ນີ້ເນາະ ເຮົາກໍມາຢູ່ຮອດຫຼັກ 52 ເນາະ ໄປເບິ່ງວ່າບຸນກິນຈຽງເນາະ ບຸນກິນຈຽງຊາວມົ້ງເນາະ ຊາວມົ້ງຊິງາມສ່ຳໃດເນາະ. ດຽວນີ້ເຮົາກໍມາຮອດຫຼັກ 52 ແລ້ວ ເລີຍຫຼັກ 54 ມາເລີຍເນາະ. ດຽວໄປເບິ່ງກັນເນາະວ່າໃນງານຊິເປັນແນວໃດເນາະ. ຄືວ່າມື້ນີ້ມີແຂກຮັບເຊີນມາເນາະ. ຮອດແລ້ວ ດຽວໄປເບິ່ງຊາວມົ້ງເລີຍເນາະ. ບາງເທື່ອຈະມີງານແຕ່ງຕົວບໍ່ ຫຼືແມ່ນຫຍັງນະ ດຽວເຂົ້າໄປເບິ່ງກັນເນາະ. ນີ້ຄືການສະແດງເນາະ ເຕັ້ນຟ້ອນຂອງຊົນເຜົ່າເນາະ ຊົນເຜົ່າຢູ່ຫຼັກ 52 ເນາະ ທີ່ແບບເຮັດຕາມຮີດຄອງປະເພນີສືບມາເນາະ ຈົນເຖິງປັດຈຸບັນເນາະ. ນີ້ເປັນຄັ້ງທີສອງແລ້ວທີ່ໄດ້ມາເບິ່ງການສະແດງບຸນກິນຈຽງເນາະ ວັນທີ 22 ເດືອນ 12 ປີ 2019 ເນາະ. ນີ້ຄືການເຕັ້ນເປົ່າຄຸຍເປົ່າຂອງພື້ນບ້ານເນາະ. ນີ້ເປັນພື້ນບ້ານເນາະ ເປັນພື້ນບ້ານແບບເປັນວັດທະນະທຳເນາະ ມີລີລາການສະແດງເນາະ ມ່ວນຫຼາຍ. ເຢ້ ໂອ້ ການສະແດງບົດເຕັ້ນຟ້ອນເນາະ ບົດເຕັ້ນເນາະ ຂອງຊົນເຜົ່າມົ້ງເນາະ ຢູ່ຫຼັກ 52 ເປັນຮີດຄອງປະເພນີສືບມາບໍ່ໄດ້ປະເນາະ ຄືເປັນເອກະລັກຂອງຊົນເຜົ່າເນາະ. ນີ້ ມ່ວນຫຼາຍເນາະ ນີ້ເປັນບຸນກິນຈຽງເນາະ ນໍ ປ ເຈົ້າ ນໍ ປ ນໍ ປ ເຈົ້າ. ໂອ້ ນີ້ຄືການຝຶກມາເນາະ. ຍົກລົງໄປດ້ວຍຄວາມສວຍງາມນະ ບາດນີ້ຕົບມືສຸດຍອດ. ງາມບໍ່? ງາມ. ເກັ່ງບໍ່? ເກັ່ງ.